ທີໜຶ່ງ ເບິ່ງຕອນກາງເວັນບາດນີ້ ທັງສີ່ ເບິດແລ້ວບໍ່ນີ້? ໝົດແລ້ວ ໝົດແລ້ວ. ໂອ້ ຮັບຮອງມື້ນີ້ບໍ່ເນົ່າດອກ ສົດຢູ່. ອີ່ຫຍັງລະ? ໂອ້ ໃຫ້ລາບປາໃຫ້ກິນ. ໂອເຄ. ໂອ້ ລາບສຸກ ລາບດິບ ເທິງຕົ້ມ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງໆນະ. ມື້ນີ້ເຮົາກະກິນເຂົ້າກິນນ້ຳແລ້ວ ເຮົາກະຊິໄປຫານັ່ງຕົ້ນໝາກໄມ້ກ່ອນທຸກຄົນເດີເນາະ ກະຄືຕົ້ນໝາກເດືອຍໄກ່ຫັ້ນແຫຼະ. ໄປນຳກັນມື້ນີ້ໄປສີ່ຄົນນະ ແລ້ວກະພານໃຫຍ່ ພານປ່າ ແລ້ວກະນາຍພານເອງ ແລ້ວກະບ່າວສັນຍານະ ໄປນຳກັນ ໄປນັ່ງຕົ້ນໝາກໄມ້ທຸກຄົນ. ນີ້ ຂີ່ເຮືອຂຶ້ນໄປພຸ້ນ ປະມານ 3 ກິໂລພຸ້ນ ຈັ່ງຊິຮອດບ່ອນຈອດເຮືອນະ. ຈອດເຮືອແລ້ວເຮົາກະຊິຍ່າງໄປອີກປະມານກິໂລກວ່າໆພຸ້ນແຫຼະ. ໄປ ບາດນີ້ ໄປຫາຕົ້ນໝາກໄມ້. ໂອ້ ນ້ຳມາໄວຂະໜາດວ່າ ເຕັມຫີນໂຕນີ້ເລີຍ ມາໄວເດີນ້ຳ. ໂອ້ ກະເຮືອບັນທຸກ. ອ້າວ ກະຄືພາຍເຮືອນີ້ມອບໃຫ້ບ່າວສັນຍາ ເພາະວ່າເພິ່ນຍັງໜຸ່ມຍັງນ້ອຍ ຍັງໜ້າສໍຕາໃສ ກ້າມເປັ່ງເບັ່ງຕຶງ. ເອົາ ນີ້ໄດ໋. ໂອ້ ພານປ່າແຮ່ງຫຼໍ່. ໂອ້ຍ ຫຼໍ່ບໍ່? ໂອ້ ຂອບມຸກຂອບໃຈຫຼາຍ. ສະບາຍດີ FC. ເພິ່ນວ່າຍ້ອງນີ້ ຂອບມຸກຂອບໃຈເລີຍນະ. ໂອ້ຍ ທຳມະດາແລ້ວເວີຍ. ເປົາ ອາກາດຍາມແລງນີ້ກະ ໃນແມ່ນ້ຳເຊນວນນີ້ກະສວຍງາມຂະໜາດທຸກຄົນເດ້. ມັນກະເປັນແບບຄືພູຂວາງນີ້ ແຕ່ວ່າມັນກະບໍ່ແມ່ນພູຂວາງດອກທຸກຄົນ ມັນເປັນພູລ່ອງຕາມແມ່ນ້ຳ. ພຸ້ນ ບ່າວສັນຍາເພິ່ນມາສົ່ງໄປແລ້ວ ພາຍເຮືອໄປພຸ້ນແຫຼະ. ເພິ່ນໄປນັ່ງບ່ອນອື່ນນະ ເພິ່ນບໍ່ໄດ້ໄປນຳເຮົາ. ແລ້ວກະເພິ່ນກະລືມຖົງຂີ້ເຈຍຫຼອກແກັບເພິ່ນແດ່ ພຸ້ນ ເພິ່ນໄປເອົາຢູ່ພຸ້ນ ເພິ່ນໄປຕໍ່ໄກ່ວັງເສົາພຸ້ນທຸກຄົນ. ເອົ້າ ມີແຕ່ຮອຍໝູເດັດນີ້ ແຕກຖີບແທນຖີບເລີຍ ພຸ້ນ ຮອຍໃໝ່ໆເນາະ ຮອຍມັນນອນ. ໝູທຸກຄົນ ໝູ ພານໃຫຍ່ກຳລັງເຂົ້າໝູທຸກຄົນ ມັນອອກຈາກຄອກບັກເດືອຍໄກ່ນະ. ຕອນນີ້ເຮົາກໍມາຮອດກົກໝາກໄມ້ເປັນທີ່ຮຽບຮ້ອຍທຸກຄົນເອີຍ. ນີ້ກົກໝາກເດືອຍໄກ່ ໝາກເດືອຍໄກ່ລົງນະ. ນີ້ ເຮົາເຂົ້າມາເມື່ອກີ້ນີ້ ມັນກະ ໝູມັນຕື່ນອອກໄປທຸກຄົນ ເພາະວ່າມັນເຂົ້າກິນແຕ່ເວັນນະ. ນີ້ ຮອຍມັນຫຍ້ຳນີ້ ນີ້ ຮອຍມັນຫຍ້ຳທຸກຄົນ ມັນຕື່ນອອກໄປ ໝູຊຸ່ມທຸກຄົນເລີຍ. ບັດນີ້ນາຍພານກໍຊິຫາບ່ອນນັ່ງກ່ອນ. ນີ້ແຫຼະ ຊິຜູກຕົ້ນນີ້ໃສ່ກັບຕົ້ນນີ້ ເພາະວ່າມັນຮົກອີ່ຫຼີທຸກຄົນເລີຍ. ລໍລຸ້ນນຳກັນນະທຸກຄົນເນາະ ວ່າໃນຄ່ຳຄືນນີ້ວ່າຊິໝານອີ່ຫຍັງແດ່ເນາະ ວ່າອີ່ຫຍັງແດ່ຊິເຂົ້າມາ. ຕົ້ນໝາກໄມ້ທີ່ນາຍພານນັ່ງນະ ນັ່ງກໍບໍ່ໄກກັນກັບພານປ່ານະ ປະມານ 40 ແມັດກັບພານປ່າ. ຕອນນີ້ໄປຫາພານປ່າ ພານປ່ານັ່ງ ນີ້ພານປ່ານັ່ງ ສ່ວນພານໃຫຍ່ເພິ່ນເລາະເມືອພຸ້ນ ເລາະຫາຕົ້ນໝາກໄມ້. ເໝັນທຸກຄົນ ເໝັນ ເໝັນເຂົ້າມາ. ຖືກສັນດັງ. ໂອ້ ບໍ່ໂສະ ຖືກສັນດັງບໍ່ລົງ ສອງໂຕບໍ່ຈັກ ບໍ່ ຂ້ອຍຍິງສອງໂຕບໍ່ຈັກ. ຖືກບາດທຳອິດ ມັນສັກຕາຍ ແມ່ນສາມໂຕພຸ້ນຈັກ. ພຸ້ນ ມາຕາມແລກເດ້ ໂຕເໝັນທຸກຄົນ ໂຕເໝັນ. ໂອ້ ທັບສອງບາດ ຖືກກົກຫາງ ເທິງຖືກຂາ. ໂອ້ ນາຍພານຄິດວ່າສອງໂຕນະ ນາຍພານຍິງ ຊິໄປຫາເບິ່ງອີກບ່ອນຍິງ. ໂອ້ ໃຫຍ່ອີ່ຫຼີໂຕນີ້ ໃຫຍ່ອີ່ຫຼີໝິ່ນໂຕນີ້ ມາຕາຍບົນພານປ່ານັ່ງ. ໂອ້ ມັນເຂົ້າມາເລີຍທີແລກ ຂ້ອຍບໍ່ຍິງ. ໄປເບິ່ງຕົ້ນບ່ອນເຮົາຍິງອີກກ່ອນທຸກຄົນ ຢ້ານວ່າມັນເປັນສອງໂຕນະ. ໂອ້ຍ ໄລ່ຄຸບມັນຢູ່ນີ້ ພຸ້ນ ຢາງຫຼາຍຂະໜາດ ພີ້ ຢາງ ພີ້ ເຫຍສະໄປເລີຍຢາງ. ໂອ້ຍ ພຸ້ນ ເຫຍສະໄປເລີຍທຸກຄົນເອີຍ ຢາງຫຼາຍອີ່ຫຼີ. ລຸ້ນກັນຕໍ່ບາດນີ້ທຸກຄົນ ແລະ ເຮົາກະຊິນັ່ງສອດແຈ້ງນະ ສາມພານໃຫຍ່ມາສູ່ເນາະ ພານໃຫຍ່ມາສູ່ກະຊິກັບ ເພາະວ່າເຮົານັ່ງເບິ່ງອີກ ບາງທີກະໂຕໃໝ່ມັນມາເຂົ້າອີກທຸກຄົນ ບາງທີກະໂຕໝູມາເຂົ້ານະ ກ່ອນຊິແຈ້ງນີ້ເນາະ. ລໍລຸ້ນກັນຕໍ່ໄປ. ຍາມເຊົ້ານີ້ອາກາດລົມຂະໜາດທຸກຄົນເອີຍ. ພານປ່າເພິ່ນລົງໄປຖ້າຢູ່ພຸ້ນ ບ່ອນໂງ່ນຫີນທາງຂຶ້ນພຸ້ນນະ. ສ່ວນນາຍພານເອງກໍຊິນັ່ງປະມານ 7-8 ໂມງພຸ້ນແຫຼະ ຈັ່ງຊິລົງ. ຕອນນີ້ເຮົາກໍໄລ່ເວລານາທີລົງແລ້ວທຸກຄົນເອີຍ. ພຸ້ນແຫຼະ ເຮົາກໍຊິລົງເລາະໄປກັບຖ້ຳເຮົາພຸ້ນ ເພາະວ່າເຮົາຊິເອົາໂຕໝິ່ນ ເອົາເມືອຖອນຂົນ ແລ້ວກະເອົາຂຶ້ນຮ້ານລົມຄວັນໄວ້ຄືເກົ່າທຸກຄົນ. ເບິ່ງອີກທີໜຶ່ງ ເບິ່ງຕອນກາງເວັນບາດນີ້ ທາງເຊນີ້ຈະອອກລຳໆເນາະ ຫຼັງນ້ຳໃຫຍ່ ແມ່ນ. ໂອ້ ໂອ້ ຫາງໝາກກະດິ່ງຂາດເລີຍ. ປານນັ້ນກໍຍັງມາຫຼົບຢູ່ພີ້ ມາຫຼົບບົນພານປ່ານັ່ງພີ້. ມີແຜງອີກເດ້ນີ້ ມີແຜງອີກ. ໝູມັນໄປໃສ ຫ້ອງພຸ້ນ ຟັນເພື່ອນເຂົາວ່າມັນໄປຫ້ອງພຸ້ນເຂົາ. ໂອ້ ມັນລົງນຳຫ້ອງເລີຍເນາະ. ນະ ບັດນີ້ພຸ້ນແຫຼະ ເຮົາກໍຊິຫາມເອົາ ຫາມເມືອທັບເຮົາ. ລົງມາໃນນີ້ ລົງມາ ເປັນມັນຫົກແທ້ ປ່າກໍດີ ໄປທາງເຮືອເອົາເນາະ. ປ່າກໍຫົກອີ່ຫຼີ. ກໍວ່າເຈົ້າບໍ່ ປົກກະຕິເຈົ້າຊິບໍ່ລົງນະ. ທີມງານເຮົາກະມາຄົບກັນເບິດແລ້ວບາດນີ້ ຫັ້ນແຫຼະ ກະຊິໄປຫາບ່າວສັນຍາອີກ ໄປສູ່ບ່າວສັນຍາອີກ. ພານປ່າເພິ່ນກະລົງມານັ່ງຕົ້ນດຸມອີກຄືນນີ້. ຕົ້ນດຸມບໍ່ເຂົ້າບໍ່? ບໍ່ ງຽບ ງຽບ. ຟັງລະຫັດກໍບໍ່ມີລະຫັດຫຍັງເລີຍ. ຈະຍິງຫຍັງຄືນນີ້? ຍິງກະສື. ກະສື. ເຈົ້າວ່າຍິງກະສື. ແຫຼະ ມັນອີງຢູ່ຕົ້ນໄມ້ເນາະ ມັນຜິດກັນເດ້ ຕີກັນ. ໂອ້ ຕີກັນກັບເພິ່ນເມື່ອຄືນ ຕີບັກເຫິງມັນໄດ໋. ຄັນແມ່ນວ່າບໍ່ແຂງແນ່ຫັ້ນ ບໍ່ແພ້ເພິ່ນ. ເຈົ້າລຸກມາແລ້ວບໍ່ຈັ່ງຍິງ ຫຼືວ່າເຈົ້ານອນເທິງ ຍິງເທິງນອນຫັ້ນເລີຍ? ບໍ່ແລ້ວ ກໍລຸກມາແລ້ວ. ໂອ້ ຢ່າວ່າເຮົາລະເມີຫັ້ນນະ. ບໍ່ ເນາະ ຢ່າວ່າລະເມີຍິງເລີຍ. ລຸກມາຂ້ອຍແກ້ອູຮຽບຮ້ອຍ ຂ້ອຍ ເພິ່ນຍັງຢືນຕີກົກໄມ້ຢູ່. ຍ່ຽວໃສ່ ຍ່ຽວໃສ່ ຂ້ອຍຍິງເລີຍ. ໄປ ບາດນີ້ ກັບທັບເຮົາ. ພານປ່າກັນຫາລົງແຕ່ໂມງ 6 ໂອ້ຍ ຕາຍແລ້ວ. ຖືດີໆ ຕີກະບັງ. ໂອ້ຍ ນ້ຳໝົກດີເດ້ເນາະ ໝຸນເນາະ ແມ່ນແລ້ວເພິ່ນ ຕີລັງກາລົງ ເອົາຜູ້ຫາມນີ້ຕິ. ໂອ້ ຕາຍ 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 ຕາຍ. ໂອ້ຍ ລົງມາກໍຖືກຊວນໂລດ. ຕອນນີ້ເຮົາກະມາຮອດເຊນວນແລ້ວທຸກຄົນເອີຍ. ບ່າວສັນຍາເພິ່ນກໍຕໍ່ໄກ່ຢູ່ຝັ່ງນັ້ນພຸ້ນ ເຮືອເພິ່ນ. ໂອ້ ກໍຊິລົງຮອດປາຈົນບາດເບິດນີ້ ປາຈັກຫຼາຍວ່າເລີຍ. ໄມ້ຫາມຂູດ ກຳລັງຂຶ້ນເຮືອທຸກຄົນເອີຍ. ພຸ້ນແຫຼະ ເພື່ອຊິຮອດກໍປະມານຫຼັກສອງຫຼັກພຸ້ນ ຮອດບ່ອນຈອດເຮືອ. ພານໃຫຍ່ເບິ່ງຄັກໆ ແຮງຫຼໍ່ກວ່າເກົ່າເດີ. ໂອ້ຍ ຂອບມຸກຂອບໃຈເດີ. ປັນມາເດີ ປັນມາເດີ. ປານນີ້ຈັກຊິມີຄົນຍ້ອງ. ໂອ້ຍ ບໍ່ໄດ້ຍ້ອງເລີຍ ອີ່ຫຼີໃດ໋. ໄດ້ຫວາ. ດີໃຈແຮງ ໂດດນ້ຳລອຍເອີຍ. ໂອ້ຍ ຕອນເປັນຜູ້ບ່າວນີ້ບໍ່ແມ່ນວ່າຢາກເວົ້າ ແລະ ສູ້ພານປ່າບໍ່ໄດ້ດອກ ຫຼໍ່. ແມ່ນ. ດຽວນີ້ກໍຍອມຮັບ. ແມ່ນເດ້. ບໍ່ແມ່ນເວົ້າໄດ້. ແມ່ນ. ຕອນເປັນບ່າວ ນີ້ຜູ້ສາວຂ້ອຍ ແມ່ນ ຢ້ານກັນ ຕີກັນ. ເອົ້າ ແຕ່ວ່າເຮົາກະໃຊ້ຊີວິດຢູ່ເຊນວນ 3 ຄືນ 4 ມື້ແລ້ວທຸກຄົນເອີຍ. ບາດນີ້ໄປລຸ້ນກັບທີມງານເຮົາ ໄປ ເພິ່ນໄປໃສ່ລາງ ຫຼືວ່າຢາມລາງຫັ້ນແຫຼະເນາະ. ຫົວໜ້າໃຫຍ່ກັບລຸງຂານໄປມື້ວານນີ້ ມອງກະໃສ່ບໍ່ເບິດດອກ ມອງເຮົາກະມັນເອົາບໍ່ທັນ ມັນສາງບໍ່ທັນທຸກຄົນເອີຍ. ເພາະວ່າເຮົາມາຕັ້ງແຕ່ຢາມມອງມື້ວານນີ້ ມັນກະຄ່ຳແລ້ວ ບ່າຍ 2 ໂມງເຮົາມາຮອດ. ຂຶ້ນບໍ່ວະ? ແມ່ນແຫຼະ ແມ່ນແຫຼະ. ລຳເຊນວນນີ້ບະ ໃຫ້ໄປຢູ່ບ້ານໂພນສູງເດ້ເນາະ. ຊາວບ້ານໂພນສູງເຮົາກໍຄືຊິບໍ່ອຶດຢູ່ອຶດກິນ. ຄັນວ່າຢູ່ບ້ານໂພນສູງກໍເປັນຄືລຳຫ້ວຍເຊືອກພຸ້ນແຫຼ້ວ. ເອົາ ໂອ້ຍ ແນມໄປກໍຫຼອກໄມ້ກໍງາມອີ່ຫຼີເນາະ ຂາວເຫັດອຸ້ມທຸ່ມ. ງາມ. ມັນຫຼອກເລີຍເດ້. ພານປ່າກໍເຈີດີຄື ເທິງຍ່ຽວໃສ່ຕົ້ນໄມ້ ເທິງຍິງຕົ້ນໄມ້. ຕອນແລກເຂົ້າໄປຢູ່ຫາຂ້ອຍ ໂອ້ຍ ຂ້ອຍວ່າຂ້ອຍມາພົກເດີ ຂ້ອຍມາຫາຢູ່ຫາກິນ ໄປໃສກໍໄປ. ໄປ ບາດນີ້ກັບທັບເຮົາທຸກຄົນເອີຍ ຫາມກັບບ່າວສັນຍາ. ບາດນີ້ໄປລຸ້ນກັບທີມງານເຮົາອີກ ຫົວໜ້າໃຫຍ່ເພິ່ນໄປໃສ່ລາງ ຈັກເພິ່ນຊິໝານບໍ່ໝານເນາະ. ເຮົາກໍມາແຕ່ຄ່ຳວານນີ້ ຍັງບໍ່ທັນໄດ້ກັບທັບເລີຍ. ມານີ້ມັນ ກໍ ໂອ້ ພໍ່ໃຫຍ່ຈ້ອຍກັບພໍ່ໃຫຍ່ແອ້ ລົກຄົນໝິນໄດ໋. ເອົາແນວນັ້ນເລີຍບໍ່? ແປກໆເນາະ ນົມຢູ່ທາງຂ້າງເນາະເພິ່ນນີ້ເນາະ. ເຂົ້າມາສອງໂຕ ກໍຄືວ່າໂຕທີສອງ ເຂົາຍິງອີກເທື່ອສອງ ແທ້ໆໄປຖືກໂຕເກົ່າ. ຫຼາຍເນາະ. ໂອ້ ຫຼາຍອີ່ຫຼີທຸກຄົນເອີຍ ຫຼາຍຢູ່ ເບິ່ງ ຄັກອີ່ຫຼີ ບາດນີ້ມັນບໍ່ໄດ້ເນົ່າ. ເບິດແລ້ວບໍ່ນີ້? ໝົດແລ້ວ ໝົດແລ້ວ. ໂອ້ ຮັບຮອງມື້ນີ້ບໍ່ເນົ່າດອກ ສົດຢູ່. ອີ່ຫຍັງລະ? ໂອ້ ໃຫ້ລ່າປາໃຫ້ກິນ. ໂອເຄ ໄດ້ ໄດ້ຊັ້ນ ໄດ້ ບໍ່ມີບັນຫາ. ແບບວ່າຊິໄປປົດປາໃນມອງນະ ແຕ່ທີມງານເຮົາໃຫ້ເຮັດລາບປາ ຊິເຮັດລາບປາບາດນີ້ທຸກຄົນເອີຍ. ບາດນີ້ເຮົາກໍຊິມາດຳເນີນລາບປາຕໍ່ບາດນີ້ທຸກຄົນເອີຍ. ລາບແຕ່ປານີ້ໄດ໋ທຸກຄົນ ປາເພີ ຫຼືວ່າປາອີໄທເຂົາເອີ້ນ. ຈັກໂຕລາບ ສອງ ສີ່ ຫົກ ແປດ ເກົ້າໂຕທຸກຄົນ. ລ້າງຄຽງດີໆກ່ອນ. ເອົາຫຍັງທອງເຫຼືອງ? ລາບປານີ້ແຊບເດ້ທຸກຄົນເອີຍ. ລາບແລ້ວເຮົາຂົ້ວຂີ້ມັນໃສ່ນ້ຳ ໃຫ້ມັນຂົມໆ. ທີມງານເຮົາໄປຢາມດ່າງກະຖືວ່າເປີດເຕີບມື້ນີ້ດ່າງ ເພາະວ່ານ້ຳມັນແລ່ນ ນ້ຳມັນຂຶ້ນທຸກຄົນເອີຍ ຝົນຕົກທາງເໜືອພຸ້ນ. ໂຕນີ້ເຮົາຈະຊອຍໃສ່ນະ ເວລາເຮົາຄົນລາບແລ້ວ ເຮົາກະຊອຍ ຊອຍ ຊອຍໃສ່ລາບນະທຸກຄົນ. ລາບເຮົາກະເຮັດປະມານນີ້ເນາະ ເຮົາກະເຮັດບໍ່ຄ່ອຍຫຼາຍ ຄົກມັນນ້ອຍນະ ຄົກມັນບໍ່ໃຫຍ່. ກ່ອນເຮົາຊິລາບ ເຮົາຕ້ອງຄົນແນວນີ້ກ່ອນ ໃຫ້ນ້ຳມັນເຢັນກ່ອນທຸກຄົນ. ເພາະວ່າເຮົາກະ ຖ້ານ້ຳຮ້ອນນີ້ມັນກະຊິເປັນປົ່ນໄປເລີຍ. ໃຊ້ແຈ່ວມັນບໍ່ແຈ່ວ. ຕີໃຫ້ມັນອັນນີ້ກ່ອນ ຕີມັນເຢັນກ່ອນ. ກິນຕັບຫວານບໍ່? ຕັບຫວານເດີ. ໃສ່ເກືອ ໃສ່ເກືອເດ້. ພໍດີເຕັມຮ້ານ ພໍດີລັງນ້ຳຕົວໜຶ່ງ. ໂອ້ຍ ເນື້ອຫຼາຍອີ່ຫຼີ. ໂອ້ ບັກພິກໄຟໄດ້ປົ່ນຄັກວ່າ. ເບິດແລ້ວ. ມາລາບນ້ອຍແທ້ນາຍພານ. ໂອ້ ບໍ່ນ້ອຍໃດ໋ ຖ້າເບິ່ງມັນຊິຕົກກະຕົກ. ນາຍພານ. ເອົາ. ເຮັດກິນຕົວະ. ມັນຊິແຊບຢູ່ບໍ່ ເຮົາໃສ່ອັນນີ້ ໄຂ່ມັນນີ້ ລາບໃສ່ໄຂ່ນະທຸກຄົນ. ຂົມຄັກວ່າ. ໂອ້ຍ ຄົກ ບໍ່ຢາກເຮັດ ບໍ່ຢາກຄົວ ເຄິ່ງມື້ ໂອ້ຍ. ທີແລກວ່າຊິຕີໃສ່ໝໍ້ເລີຍ ມັນກະ ໝໍ້ຍັງມີຂີ້ປາ ຂີ້ປາແລ້ວມັນຍັງຮ້ອນຢູ່ ເຮົາໃສ່ບໍ່ໄດ້ ຄັນວ່າມັນຮ້ອນໃນລາບປານີ້ ຕ້ອງລໍໝໍ້ມັນເຢັນກ່ອນ ຈັ່ງຊິຕີໃສ່ ຕີໃສ່ຄົກໄປກ່ອນ. ທໍ່ຂີ້ເຫຼັກ ງາມບໍ່? ເຫັນວ່າເພິ່ນຢາກ ເອີ. ຕີໃສ່ໝໍ້ກ່ອນ ໝໍ້ມັນໃຫຍ່. ຊ່ອງຄືຂ້ອຍເຫັນແຕ່ຈັບໝູແດງເນາະ. ຫຶ? ຈັບໝູແດງເນາະ. ບໍ່ນະ ຈັບແຕ່ວານນີ້. ຈັບຫຍັງໃສ່? ເຈົ້າໃສ່ໄຂ່. ມາ ມັນແມ່ນບໍ່ລາບປາ ມັນລາບໄຂ່ປາເດ້ນີ້. ຈັກຮອດວິທີໃດ ຄັນໄດ້ລາບປາເຮົານີ້ກໍດີ. ລືມ. ຕົວນັ້ນ. ໂອ້ ເສຍດາຍແຕ່ບໍ່ມີຜັກຫອມ. ເປັນວິດີໂອ ແລ້ວກໍຊິ ລົບຄຸມພາບ. ປຸງແລ້ວບໍ່ໄດ້ນ້ຳຕົ້ມນີ້ ບໍ່? ປຸງແລ້ວ. ປຸງແລ້ວບໍ່? ເບິ່ງ ຊີມເບິ່ງອີກກ່ອນທີໜຶ່ງ ເປັນຈັ່ງໃດ? ໂອ້ ລາບໃສ່ໄຂ່ມັນ ຕຸ້ຍຄຳເຂົ້າເກືອບຫັກເລີຍທຸກຄົນເອີຍ. ເສຍດາຍແຕ່ກິນຄຳບໍ່ໃຫຍ່ຄືພານມອງ. ຂອງໃຜຜົວເວີຍ. ເບິດເທົ່ານັ້ນແຊບທຸກຄົນເອີຍ. ຂົ້ວອີກກ່ອນ ເພື່ອຜູ້ບໍ່ກິນດິບນະ. ນີ້ ອໍ ແຕ່ກ່ອນກະນາຍພານກະບໍ່ເຄີຍກິນດິບຈັກເທື່ອດອກ. ນີ້ແຫຼະ ມາກິນຫວ່າງປີນີ້ແຫຼະທຸກຄົນເອີຍ. ເລີ່ມເຮັດເອງນີ້ ແຕ່ກ່ອນກະບໍ່ເຄີຍເຮັດຈັກເທື່ອລາບປາ. ໂອ້ ຂົ້ວຫຼາຍໂພດບໍ່ຈັກ. ຂົ້ວຫຼາຍໂພດບໍ່ຈັກນ້ອງຄານ. ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້າທຸກຄົນເອີຍ. ປະມານ 10 ໂມງນີ້ແຫຼະ ກັບເຂົ້າເຮົາກໍຄືອຸດົມສົມບູນທຸກຄົນເອີຍ ມື້ນີ້. ປູນ ລາບສຸກ ລາບດິບ ເທິງຕົ້ມ ແລ້ວກະກ້ອຍບັກໜາມໃຫຍ່ ທີ່ນາຍພານທັບມາມື້ຄືນນີ້. ໂອ້ ບ່ວງເຈົ້າສະມາຄັກແທ້. ເບິດເທົ່ານັ້ນ. ເອົາ ນີ້ບ່ວງ ເຫັນບໍ່? ເອົາ ຕະຫຼາດບໍ່ມີຂາຍເດ້ນີ້. ເອີ ເອົາ ຫ້ວຍ ຍັງບໍ່ທໍ່ກະປິບໍ່ ລາບປາ? ແມ່ນ. ໂອ້ ເບິ່ງ ນີ້ ເສຍດາຍແຕ່ຄຳເຂົ້ານ້ອຍ. ຄັນວ່າປາກໃຫຍ່ໆ ໃສ່ໃຫຍ່ໆເລີຍ. ຢືນເຮັດຫຍັງກໍໄດ້ນະເຮີ້ຍ. ເຂົາຈ່ອຍເລີຍ ເຂົາບໍ່ສັ່ງ ຈ່ອຍເລີຍ ຊິບໍ່ໄດ້ກິນເຂົ້າກິນນ້ຳແລ້ວ. ສັ່ງເຂົາ ອັນນີ້ສັ່ງແລ້ວນະ. ກູມາບໍ່ອອກບໍ່? ໂອເຄ. ໄປບໍ່? ໄປ ແລ້ວມື້ແລງຍັງໄປສັ່ງ ສັ່ງນ້ອງ. ແລ້ວນັ້ນໃສ ຂ້ອຍສັ່ງກຳລັງໄດ້ສີ່ຫົວ. ໂອ້ ສີ່ຫົວມັນກໍບໍ່ເປັນຫຍັງດອກ ມັນບໍ່ແມ່ນວ່າຊິໄປໂຮງບານໃດ ໄປຫາຜົວ ຍ່າງໂຄ້ງ ໂອ້ຍ ໄປຫາຢູ່ດອກ ຍ່າງໂຄ້ງໄປໂລດ ສອງສາມຄົນໄປໂລດ. ກໍໄປເຮົາສີ່ຄົນເນາະ ຄັນວ່າເນາະ ໄດ້ ເອົ້າ ຫຼັງຈາກກິນເຂົ້າກິນນ້ຳແລ້ວກະ ໃຫ້ທຸກຄົນເບິ່ງນີ້ ຜົນງານຂອງເຮົາໃນມື້ນີ້. ນີ້ ໂອ້ ໄດ້ສາມທໍ່ໄດ້ປາແຫ້ງເຮົານີ້ ນີ້ກະຍັງບໍ່ທັນເຕັມຮ້ານເທື່ອເນາະນີ້ເນາະ ຍັງພາຍນະບໍ່ທັນເຕັມ. ໂອ້ ບ້າ ຊີ້ນດັງນ້ຳນີ້ຄືແດງແທ້ວະ ແດງອີ່ຫຼີຊີ້ນດັງນ້ຳນີ້ ກະໄຄແດ່ທຸກຄົນເອີຍ ເພາະວ່າມື້ນີ້ເປັນມື້ມັນແດດນະ ໄຟນີ້ເຮົາບໍ່ສຸມໃສ່ຫຼາຍກະໄດ້ດອກໄຟນີ້ ເພາະວ່າເທວະດາເພິ່ນກະສຸມໄຟລົງມາແລ້ວ. ກິນເຂົ້າກິນນ້ຳແລ້ວກະນາຍພານກະຊິຂໍໂຕພັກຜ່ອນກ່ອນທຸກຄົນເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊໃຫ້ ເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ.